ສະບາຍດີ. 你好 你好 ຂອບໃຈ. 谢谢 谢谢 ບໍ່ເປັນຫຍັງ. 不客气 不客气 ລາກ່ອນ. 再见 再见 ຂ້ອຍແມ່ນຫວາງສຽວຫົວ. 我是王小华 我是王小华 ລາວແມ່ນພໍ່ຂ້ອຍ. 他是我爸爸 他是我爸爸 ລາວແມ່ນແມ່ຂ້ອຍ. 她是我妈妈 她是我妈妈 ຂ້ອຍຮັກແມ່. 我爱妈妈 我爱妈妈 ແມ່ຮັກຂ້ອຍ. 妈妈 妈妈爱我 妈妈爱我 ຂ້ອຍຮັກພໍ່ແມ່. 我爱爸爸妈妈 我爱爸爸妈妈 ພໍ່ເປັນຄູ. 爸爸是老师 爸爸是老师 ຂ້ອຍເປັນນັກຮຽນ. 我是学生 我是学生 ລຸງເປັນຕຳຫຼວດ. 叔叔是警察 叔叔是警察 ແມ່ເປັນໝໍ. 妈妈是医生 妈妈是医生 ແມ່ເຈົ້າເປັນຄູບໍ? 你妈妈是老师吗？你妈妈是老师吗？ ແມ່ຂ້ອຍບໍ່ໄດ້ເປັນຄູ, ລາວເປັນໝໍ. 我妈妈不是老师，她是医生。我妈妈不是老师，她是医生。 ພໍ່ເຈົ້າເປັນໝໍບໍ? 你爸爸是医生吗？你爸爸是医生吗？ ພໍ່ຂ້ອຍບໍ່ໄດ້ເປັນໝໍ, ລາວເປັນຄູ. 我爸爸不是医生，他是老师。我爸爸不是医生，他是老师。 ນາມສະກຸນເຈົ້າແມ່ນຫຍັງ? ນາມສະກຸນຂ້ອຍແມ່ນຫວາງ. 你姓什么？我姓王。你姓什么？我姓王。 ນາມສະກຸນລາວແມ່ນຫຍັງ? ນາມສະກຸນລາວແມ່ນຈາງ. 他姓什么？他姓张。他姓什么？他姓张。 ອາຈານນາມສະກຸນຫຍັງ? ອາຈານນາມສະກຸນເຊິນ. 老师姓什么？老师姓陈。老师姓什么？老师姓陈。 ເຈົ້າຊື່ຫຍັງ? 你叫什么名字？你叫什么名字？ ຂ້ອຍຊື່ ຫວາງ ສ່ຽວໝິງ. 我叫王小明。我叫王小明。 ອ້າຍເຈົ້າຊື່ຫຍັງ? 你哥哥叫什麼名字？你哥哥叫什麼名字？ ລາວຊື່ ຫວາງ ສ່ຽວຫົວ. 他叫王小華。他叫王小華。 ເອື້ອຍເຈົ້າຊື່ຫຍັງ? 你姐姐叫什麼名字？你姐姐叫什麼名字？ ລາວຊື່ ຫຼີ ສ່ຽວຫຼິງ. 她叫李小玲。她叫李小玲。 ນີ້ແມ່ນຄອບຄົວຂ້ອຍ. 這是我家。這是我家。 ຂ້ອຍຮັກພໍ່. 我愛爸爸。我愛爸爸。 ຂ້ອຍຮັກແມ່. 我愛媽媽。我愛媽媽。 ຂ້ອຍຮັກຄອບຄົວຂ້ອຍ. 我愛我家。我愛我家。 ສ່ຽວຫົວໄປໃສ? 小華去哪兒？小華去哪兒？小華去哪兒？ ສ່ຽວຫົວໄປໂຮງຮຽນ. 小華去學校。小華去學校。小華去學校。 ສ່ຽວຊຽງໄປຫ້ອງນ້ຳ. 小強去廁所。小強去廁所。小強去廁所。 ອາຈານເຊິນໄປຫ້ອງຮຽນ. 陳老師去教室。陳老師去教室。陳老師去教室。 ປູໄປສວນສາທາລະນະ. 爺爺去公園。爺爺去公園。爺爺去公園。 ພວກເຮົາຂຶ້ນຫ້ອງ. 我們上課。我們上課。我們上課。 ອາຈານອະທິບາຍບົດຮຽນ. 老師講課。老師講課。老師講課。 ພວກນັກຮຽນຟັງບົດຮຽນ. 同學們聽課。同學們聽課。同學們聽課。 ພວກເຮົາໄປເດີ່ນກິລາເນາະ. 我們去操場吧。我們去操場吧。我們去操場吧。 ພວກເຮົາໄປສວນສັດກັນເນາະ.我们去动物园吧。我们去动物园吧。我们去动物园吧。 ພວກເຮົາຂຶ້ນຫ້ອງກັນເນາະ. 我们上课吧。我们上课吧。我们上课吧。 ສ່ຽວຫົວກິນເຂົ້າເຊົ້າ. 小华吃早饭。小华吃早饭。小华吃早饭。 ສ່ຽວຫົວກິນເຂົ້າສວຍ. 小华吃午饭。小华吃午饭。小华吃午饭。 ສ່ຽວຫົວກິນເຂົ້າແລງ. 小华吃晚饭。小华吃晚饭。小华吃晚饭。 ຕອນເຊົ້າພໍ່ກິນເຝີ. 早上爸爸吃面条。早上爸爸吃面条。早上爸爸吃面条。 ຕອນສວຍແມ່ກິນກ້ຽວ. 中午妈妈吃饺子。中午妈妈吃饺子。中午妈妈吃饺子。 ຕອນຄ່ຳພວກເຮົາກິນເຂົ້າເຈົ້າ. 晚上我们吃米饭。晚上我们吃米饭。晚上我们吃米饭。 ຂ້ອຍກັບນ້ອງສາວໄປສວນສັດ. 我和妹妹去动物园。我和妹妹去动物园。我和妹妹去动物园。 ສ່ຽວຫົວກັບສ່ຽວສຽງເປັນໝູ່ກັນ. 小华和小强是同学。小华和小强是同学。 ພໍ່ກັບແມ່ກິນເຂົ້າເຊົ້າ. 爸爸和妈妈吃早饭。爸爸和妈妈吃早饭。爸爸和妈妈吃早饭。 ລາວແມ່ນໃຜ? 他是谁？他是谁？他是谁？ ລາວແມ່ນອ້າຍຂ້ອຍ. 他是我哥哥。他是我哥哥。他是我哥哥。 ສ່ຽວຫົວຕີບານ. 小华打球。小华打球。小华打球。 ສ່ຽວຫົວຕີບາດ. 小华打篮球。小华打篮球。小华打篮球。 ອ້າຍບໍ່ຕີບານຕີ. 哥哥不打排球。哥哥不打排球。哥哥不打排球。ເອື້ອຍບໍ່ເຕະບານ. 姐姐不踢足球。姐姐不踢足球。姐姐不踢足球。 ຕອນເຊົ້າຂ້ອຍໄປໂຮງຮຽນ. 早上我去学校。早上我去学校。早上我去学校。 ຂຶ້ນຫ້ອງແລ້ວ ອາຈານອະທິບາຍພວກເຮົາຟັງ. 上课了，老师讲课，我们听课。上课了，老师讲课，我们听课。上课了，老师讲课，我们听课。 ເລີກແລ້ວ ຂ້ອຍກັບໝູ່ຫຼິ້ນເກມ. 下课了，我和同学们做游戏。下课了，我和同学们做游戏。下课了，我和同学们做游戏。 ເລີກກັບບ້ານແລ້ວ ຂ້ອຍກັບເຮືອນເຮັດວຽກບ້ານ. 放学了，我回家做作业。放学了，我回家做作业。放学了，我回家做作业。 ນີ້ແມ່ນປຶ້ມຂ້ອຍ. 这是我的书。这是我的书。这是我的书。 ນີ້ແມ່ນບິກຂອງສຽວສ່ຽງ. 这是小强的笔。这是小强的笔。这是小强的笔。 ນີ້ແມ່ນເຄື່ອງຫຼິ້ນຂອງນ້ອງສາວ. 这是妹妹的玩具。这是妹妹的玩具。这是妹妹的玩具。 ນັ້ນແມ່ນຖົງປຶ້ມຂອງໃຜ? 那是谁的书包？那是谁的书包？那是谁的书包？ ນັ້ນແມ່ນປຶ້ມຂຽນຂອງໃຜ? 那是谁的本子？那是谁的本子？那是谁的本子？ ນັ້ນແມ່ນໄມ້ບັນທັດຂອງໃຜ? 那是谁的尺子？那是谁的尺子？那是谁的尺子？ ລາວແມ່ນແມ່ຍ່າຂອງໃຜ? 她是谁的奶奶？她是谁的奶奶？她是谁的奶奶？ ລາວແມ່ນແມ່ຍ່າຂອງສຽວຫຼີ. 她是小丽的奶奶。她是小丽的奶奶。她是小丽的奶奶。 ຂ້ອຍມີນ້ອງສາວສາມຄົນ. 我有三个妹妹。我有三个妹妹。我有三个妹妹。 ປ້າລີມີລູກຊາຍຄົນໜຶ່ງ. 李阿姨有一个儿子。李阿姨有一个儿子。李阿姨有一个儿子。 ລຸງເສີນມີລູກສາວຄົນໜຶ່ງ. 陈叔叔有一个女儿。陈叔叔有一个女儿。陈叔叔有一个女儿。 ສ່ຽວສຽງມີບິກສອງກ້ານ. 小强有两支笔。小强有两支笔。小强有两支笔。 ສ່ຽວຫົວມີປຶ້ມສອງຫົວ. 小华有两本书。小华有两本书。小华有两本书。 ສ່ຽວໝິງມີປຶ້ມຂຽນສອງຫົວ. 小明有两个本子。小明有两个本子。小明有两个本子。 ເຈົ້າມີບິກຈັກກ້ານ? 你有几支笔？你有几支笔？你有几支笔？ ເຈົ້າມີປຶ້ມຈັກຫົວ? 你有几本书？你有几本书？你有几本书？ ເຈົ້າມີປຶ້ມຂຽນຈັກຫົວ? 你有几个本子？你有几个本子？你有几个本子？ ຂ້ອຍມີຄອມໜຶ່ງໜ່ວຍ. 我有一台电脑。我有一台电脑。我有一台电脑。 ຂ້ອຍມີຮູບໜຶ່ງໃບ. 我有一张照片。我有一张照片。我有一张照片。 ຂ້ອຍບໍ່ມີລົດຖີບ. 我没有自行车。我没有自行车。我没有自行车。 ຂ້ອຍບໍ່ມີວັດຈະນານຸກົມ. 我没有字典。我没有字典。我没有字典。 ຊຽວຊຽງມີຄອມບໍ່? 小强有电脑吗？小强有电脑吗？小强有电脑吗？ ຊຽວລີມີຄັນຮົ່ມບໍ່? 小丽有伞吗？小丽有伞吗？小丽有伞吗？ ເຈົ້າມີບໍ່ມີອ້າຍ? 你有没有哥哥？你有没有哥哥？你有没有哥哥？ ໂຮງຮຽນພວກເຈົ້າມີບໍ່ມີໂຮງອາຫານ? 你们学校有没有食堂？你们学校有没有食堂？你们学校有没有食堂？ ປຶ້ມຢູ່ເທິງໂຕະ. 书在桌子上。书在桌子上。书在桌子上。 ປຶ້ມຢູ່ເທິງຕັ່ງ. 书在椅子上。书在椅子上。书在椅子上。 ປຶ້ມຢູ່ເທິງຊັ້ນວາງໜັງສື. 书在书架上。书在书架上。书在书架上。 ໝາກບານບວງຢູ່ກ້ອງຕັ່ງ. 篮球在椅子下边。篮球在椅子下边。篮球在椅子下边。 ປຶ້ມຂຽນຢູ່ກ້ອງວັດຈະນານຸກົມ. 本子在字典下边。本子在字典下边。本子在字典下边。 ຖົງປຶ້ມຢູ່ກ້ອງໂຕະ. 书包在桌子下边。书包在桌子下边。书包在桌子下边。 ຫ້ອງຮຽນຢູ່ທາງຊ້າຍຂອງຫໍສະໝຸດ. 教室在图书馆左边。教室在图书馆左边。教室在图书馆左边。 ຫໍສະໝຸດຢູ່ທາງຂວາຂອງຫ້ອງຮຽນ. 图书馆在教室右边。图书馆在教室右边。图书馆在教室右边。 ນ້ອງສາວຢູ່ທາງຂວາຂອງແມ່.妹妹在妈妈的右边。妹妹在妈妈的右边。妹妹在妈妈的右边。 ນ້ອງຊາຍຢູ່ທາງຊ້າຍແມ່. 弟弟在妈妈的左边。弟弟在妈妈的左边。弟弟在妈妈的左边。 ບົດທີ 15 ຈະເປັນຄຳສັບກ່ຽວກັບຮ່າງກາຍ. ຄຳທີໜຶ່ງ ຄຳວ່າມື. 手 手 手. ຄຳທີສອງ ດັງ. 鼻子 鼻子 鼻子. ຄຳທີສາມ ຄິ້ວ. 眉毛 眉毛 眉毛. ຄຳທີສີ່ ຕາ. 眼睛 眼睛 眼睛. ຄຳທີຫ້າ ປາກ. 嘴 嘴 嘴. ຄຳທີຫົກ ຫູ. 耳朵 耳朵 耳朵.